ມາ ສະບາຍດີ ສະບາຍດີນ້ອງຊາວ PCP ລາວເບິດທຸກຄົນເນາະ. ສະບາຍດີນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP. ມື້ນີ້ເຮົາຊິມາເຮັດຄລິບເຄື່ອງເຂົ້າໃໝ່ເນາະ, ເປັນເຄື່ອງອັບເກຣດເນາະ ເພື່ອໃຫ້ເຄື່ອງຂອງເຮົາເນາະ ປືນເຮົາມີຄວາມສະຖຽນເນາະ. ອ້າຍນ້ອງ ຫຼືວ່າໝົດກັງວົນເລື່ອງວາວຈ່າຍລົມບໍ່ສະຖຽນເນາະ. ອ້າຍນ້ອງຕື່ມອີກ 1 ລ້ານເນາະ 1 ລ້ານເນາະ ຕື່ມອີກລ້ານໜຶ່ງເນາະ ຈະໄດ້ແບບຕາກຕິໂຄນີ້ເລີຍເນາະ ເປັນແບບນີ້ເລີຍ ໂຕທີ່ເຮົາເອົາເປັນຮູບພາບໃຫ້ອ້າຍນ້ອງໄດ້ເບິ່ງເລີຍເນາະ ຣີວິວມື້ນີ້ເລີຍເນາະ. ໂຕນີ້ເປັນເຫຼັກ 24 ແຫວນເດີອ້າຍນ້ອງເດີ ເປັນເຫຼັກ 24 ແຫວນເນາະ ເປັນເຫຼັກ 24 ແຫວນເນາະ. ໂຕນີ້ເປັນເຄື່ອງອັບເກຣດເນາະ ຖືວ່າດີຢູ່ໃນລະດັບໜຶ່ງເນາະ ຖ້າປຽບທຽບກັບໂຕ 8 ແຫວນທີ່ມາຈາກໂຮງງານເນາະ. ແລ້ວຖາມວ່າໂຕທີ່ມາຈາກໂຮງງານນີ້ມັນຫຼິ້ນໄດ້ຫຼືບໍ່ເນາະ? ຫຼິ້ນໄດ້ເນາະ. ອ້າຍນ້ອງເຂົ້າໃຈງ່າຍໆ ກໍຄືປຽບທຽບໃສ່ກັບລົດເນາະ ເຮົາຊື້ມາໃໝ່ໆເນາະ ເຮົາຢາກໃຫ້ມັນງາມຂຶ້ນເນາະ ເຮົາກໍໄປແຕ່ງເນາະ ໄປໂມດິຟາຍ ໄປເຮັດໃໝ່ເນາະ. ອັນນີ້ກໍຄືກັນເນາະ ອັນນັ້ນກໍຄືກັນເນາະ. ຖ້າເຮົາຢາກໃຫ້ມັນລົມສະຖຽນເນາະ ເຮົາກໍຕ້ອງໄດ້ອັບເກຣດ ຊື້ເຄື່ອງອັບເກຣດເນາະ ໃນລາຄາທີ່ສົມມຸດວ່າໂຮງງານເນາະ ສົມມຸດວ່າໂຮງງານເຕັມໆລຳແບບນີ້ເນາະ ຖ້າເປັນ 8 ແຫວນ ລາຄາ 10 ລ້ານ 5 ເນາະ ອ້າຍນ້ອງຈະອັບເກຣດໃສ່ໂຕ 24 ແຫວນ ອ້າຍນ້ອງຕື່ມອີກລ້ານໜຶ່ງເນາະ ຫຼືວ່າ 9 ແສນກໍໄດ້ ບໍ່ມີບັນຫາຫຍັງເນາະ. ສຳລັບອ້າຍນ້ອງທີ່ຕິດຕາມຊ່ອງງານເຮົາກໍຫຼຸດເປັນລາຄາພິເສດໃຫ້ໄດ້ຢູ່ເນາະ. ອ້າຍນ້ອງຕື່ມອີກລ້ານໜຶ່ງເດີ ນີ້ເນາະ ຕື່ມອີກລ້ານໜຶ່ງ ຕື່ມອີກລ້ານໜຶ່ງເນາະ ຈະໄດ້ແບບຕາມຮູບນີ້ເລີຍເນາະ ຂຶ້ນຮູບໃຫ້ພ້ອມເລີຍເນາະ ຕາມນີ້ເລີຍ ຕາມລຸ້ນ Tactical ນີ້ເລີຍເນາະ. ບໍ່ວ່າຊິເປັນ M4 K2 Tactical M3 ເນາະ ເຮົາສາມາດອັບເກຣດໃຫ້ໄດ້ທຸກລຸ້ນເນາະ ຫຼືວ່າອ້າຍນ້ອງມີເຄື່ອງຢູ່ແລ້ວເນາະ ມີປືນຢູ່ແລ້ວເນາະ ສັ່ງຈາກຮ້ານອື່ນໆກໍຢ່າເນາະ ແຕ່ວ່າຢາກໄດ້ໂຕ 24 ແຫວນນີ້ໄປອັບເກຣດເນາະ ໄປອັບເກຣດກໍສາມາດສັ່ງໄດ້ເນາະ ບໍ່ວ່າຫຍັງເນາະ. ອ້າຍນ້ອງເອົາໄປອັບເກຣດເອງກໍໄດ້ ຫຼືວ່າຝາກວາວມາໃຫ້ເຮົາ ແລ້ວກໍໃຫ້ເຮົາເຮັດໃຫ້ກໍໄດ້ເນາະ ຖືວ່າເຮົາຮັບເບິດເນາະ ບໍ່ວ່າຊິເປັນເຮັດວາວເຮັດຫຍັງກໍໄດ້ ຖືວ່າຂໍພຽງແຕ່ໃຫ້ນ້ອງຊື້ເຄື່ອງໃຫ້ເຮົາເນາະ ຫຼືວ່າໃຫ້ເຮົາອັບເກຣດໃຫ້ໄດ້ເລີຍເນາະ ຖືວ່າບໍ່ມີບັນຫາຫຍັງເນາະ. ແລ້ວຢ້ຳໃຫ້ນ້ອງອີກບາດໜຶ່ງເດີ ຕື່ມອີກລ້ານໜຶ່ງເນາະ ຈະໄດ້ຕາມຮູບນີ້ເລີຍເນາະ ໄດ້ຕາມຮູບນີ້ເລີຍລ້ານໜຶ່ງ ຖືວ່າໄດ້ອັບເກຣດວາວ ໃຫ້ນ້ອງຖືວ່າເບິດຫ່ວງເລີຍເນາະ ຖືວ່າດີເນາະ. ຖ້າທຽບແລ້ວ 10 ນີ້ກໍຖືວ່າເຕັມ 9 ເລີຍແຫຼະເນາະ ຖືວ່າ 10 ນີ້ເຕັມ 9 ເລີຍເນາະ. ຖ້າໃສ່ວາວໂຕທີ່ອັບເກຣດມານີ້ເນາະ ໂຕ 24 ແຫວນເນາະ ໃຫ້ອ້າຍນ້ອງເຂົ້າໃຈວ່າ 24 ແຫວນກັບ 8 ແຫວນມັນຕ່າງກັນແນວໃດເນາະ. ແຮງດັນຢູ່ໃນຖັງນີ້ນະເນາະ ອ້າຍນ້ອງຈົ່ງເຂົ້າໃຈວ່າທ່ອນໄມ້ທ່ອນໜຶ່ງນີ້ເນາະ ມີນ້ຳໜັກ 1000 ກິໂລ ຫຼືວ່າ 100 ກິໂລຊະເນາະ ລະຫວ່າງແປດຄົນແບກກັບ 24 ຄົນແບກເນາະ ອັນໃດຊິເບົາກວ່າກັນ ແລ້ວກະອັນໃດຊິແບກໄດ້ດົນກວ່າກັນ ໃຫ້ອ້າຍນ້ອງເຂົ້າໃຈຈັ່ງຊັ້ນເນາະ ໃຫ້ເຂົ້າໃຈຈັ່ງຊັ້ນເນາະ. ເພາະວ່າແຫວນນີ້ຫຼາຍແຫວນເທົ່າໃດເນາະ ແຮງການຢືດຫົດຂອງເຮົາກໍຈະແຮ່ງດີຂຶ້ນເນາະ ເພາະວ່າແຫວນມັນເນາະ ມັນໃຊ້ລະບົບການຢືດຫົດ. ໂຕນີ້ເປັນແຫວນໂມບີອາແທ້ເດີ ແຫວນໂມບີອາເນາະ ເຮົາອັບເກຣດແຫວນໂມບີອາໃຫ້ພ້ອມເລີຍເນາະ ໃຫ້ອ້າຍນ້ອງເຂົ້າໃຈຈັ່ງຊັ້ນເນາະ. ຂໍ້ເສຍຂອງມັນກໍຄືເນາະ ໜັກຈະຍາວກວ່າໜ້ອຍໜຶ່ງ ຈະໜັກກວ່າໜ້ອຍໜຶ່ງເທົ່ານັ້ນເອງເນາະ. ດັ່ງນັ້ນເລື່ອງການຈ່າຍລົມເນາະ ສະຖຽນກ່ອນ ຈ່າຍລົມສະຖຽນ ຈ່າຍລົມໄວກ່ອນເນາະ ແນ່ນອນເລີຍເນາະ. ແລ້ວກະເຫຼັກຈະບໍ່ໄຫຼເນາະ ຢູ່ໃນ ໄຫຼ ແຕ່ວ່າຢູ່ໃນເກນເນາະ ເກນຢູ່ໃນມາດຕະຖານເນາະ. ບໍ່ມີເຫຼັກໃດໃນໂລກນີ້ເນາະ ກ້າເວົ້າເລີຍເນາະ ລາຄາ 9 ລ້ານ 10 ລ້ານກໍຢ່າເນາະ ຂະໜາດອ້າຍນ້ອງເຂົ້າໃຈວ່າ FX Impact ເນາະ ສອງເຫຼັກເນາະ ບໍ່ມີເຫຼັກໃດໃນໂລກນີ້ທີ່ຊິບໍ່ໄຫຼເນາະ ໄຫຼແຕ່ຢູ່ໃນເກນເນາະ ຢູ່ໃນເກນ ຢູ່ໃນມາດຕະຖານເນາະ ບໍ່ໄຫຼຈົນວ່າຈົນຫຼິ້ນບໍ່ໄດ້ເນາະ. ອັນນີ້ເຮົາຢາກໃຫ້ມັນຫຼິ້ນໄດ້ ຢາກໃຫ້ມັນຄັກເນາະ ເຮົາກໍຕ້ອງອັບເກຣດເດີ. ຕາມຮູບນີ້ເລີຍເດີອ້າຍນ້ອງເດີ ອ້າຍນ້ອງຕື່ມອີກລ້ານໜຶ່ງ ກະແມ່ນໃຫ້ຕາມຮູບນີ້ເລີຍເນາະ. ຂໍຂອບໃຈ.